ສະບາຍດີ, ຂ້າພະເຈົ້າຊື່ ຫຼີ ເຢຍຊົງຫົວ. ເຊິ່ງມື້ນີ້ຈະມີອີກບຸກຄົນໜຶ່ງທີ່ເພິ່ນມີບັນຫາສຸຂະພາບກ່ຽວກັບລະບົບກະດູກ ຫຼື ປະດົງຄໍ, ເຊິ່ງເພິ່ນເປັນເວລາຍາວນານ 10 ກວ່າປີ ແລ້ວເພິ່ນເຮັດທຸກວິທີທາງ ຫຼື ຫາຢາ ຫຼື ປົວຫຼາຍໆວິທີ ແຕ່ບໍ່ສາມາດກັບຄືນມາປົກກະຕິ. ແຕ່ຖາມວ່າເປັນຫຍັງມື້ນີ້ເພິ່ນໄປເຈີກ່ຽວກັບສິ່ງໃດດີໆ ແລ້ວຈຶ່ງໃຊ້ເວລາອັນສັ້ນພຽງ 1 ຫາ 3 ເດືອນ ແລ້ວເພິ່ນກັບຄືນມາປົກກະຕິ? ດຽວພວກເຮົາໄປຟັງວ່າເພິ່ນເຈີກັບຕົວຢາ ຫຼື ສະໝຸນໄພຕົວໃດ. ສະບາຍດີ. ດຽວໃຫ້ພໍ່ແນະນຳຊື່ໜ້ອຍ. ເຮົາຊື່ ພຽນໄຊ ຫຼໍ່ໜໍຕູ້ ເນາະ. ພຽນໄຊ ຫຼໍ່ໜໍຕູ້. ເຮົາອະດີດເປັນພະນັກງານຢູ່ພະແນກກະສິກຳປ່າໄມ້ນະຄອນຫຼວງວຽງຈັນ. ໂດຍ ເຊິ່ງຮອດປັດຈຸບັນນີ້ພັກບຳນານແລ້ວ. ອໍ ຖືວ່າພັກຜ່ອນບຳນານ. ດັ່ງນັ້ນ ຢາກຖາມພໍ່ວ່າ ອີກ 3 ເດືອນຫຼັງ ພໍ່ມີບັນຫາສຸຂະພາບກ່ຽວກັບຫຍັງ? ເຈົ້າ ໃນ 3 ເດືອນຫຼັງ ຫຼືວ່າຕະຫຼອດ 30 ປີຫຼັງ 30 ປີຫຼັງ ໂດຍ ທີ່ເຄີຍເປັນມາຄືປະດົງຄໍ. ໂອ້ ລະບົບກະດູກ ປະດົງຄໍ ແລະ ຕົນເອງກໍໄປປົວທຸກບ່ອນ. ໂດຍ ໂດຍ ບ່ອນໃດໝູ່ວ່າຜະລິດຕະພັນຕົວໃດດີ ແມ່ນໄປຊອກມາປົວຕົນເອງ. ໂດຍ ແຕ່ກໍບໍ່ຕອບໂຈດ ບໍ່ສາມາດຕອບໂຈດໄດ້ ກໍເຈັບມາຕະຫຼອດ. ກິນຢາແລ້ວດີ ດີແລ້ວກໍເຊົາກິນ. ແລະ ສຸດທ້າຍ ຂ້າພະເຈົ້າກໍເລີຍມາພົບກັບດັອກເຕີຜູ້ໜຶ່ງ ທີ່ວ່າອະດີດເພິ່ນຢູ່ສູນບຳບັດສົມສະຫງ່າ. ແລ້ວຫຼັງຈາກທີ່ມາພົບທ່ານໝໍ ຫຼື ດັອກເຕີເພິ່ນແລ້ວ ເພິ່ນໄດ້ແນະນຳກ່ຽວກັບສິ່ງດີໆໃຫ້ຈັ່ງໃດ? ເຈົ້າ ເພິ່ນໄດ້ແນະນຳໃຫ້ມານຳໃຊ້ເຊນີຕິນ. ນີ້ແມ່ນບໍ່? ຊຸດນີ້ເລີຍແມ່ນບໍ່? ຊຸດນີ້ເລີຍ. ໃຫ້ພໍ່ແນະນຳໜ້ອຍໜຶ່ງວ່າ ຫຼັງຈາກມາໃຊ້ຊຸດນີ້ແລ້ວມີອາການດີຂຶ້ນ ດີຂຶ້ນຈັ່ງໃດ? ຂໍຈະເວົ້າອະດີດກ່ອນເນາະ ວ່າເຄີຍປົວມາທຸກຢ່າງ ຈົນຕົນເອງໝົດກຳລັງໃຈ. ໂອ້ ຄິດວ່າຫຼັງຈາກທີ່ 60 ປີຕໍ່ໄປແລ້ວ ອາດຕ້ອງຖ້າແຕ່ມື້ຈະຈົບຂອງຊີວິດ. ແຕ່ມາພົບກັບເຊນີຕິນແລ້ວ ຮູ້ສຶກວ່າຕົນເອງມີແຮງຂຶ້ນ ດີຂຶ້ນ ມີຊີວິດໃໝ່ ມີຊີວິດໃໝ່. ຊັ້ນໃຊ້ຈາກໃນອັນນ່າ ຊຸດທຳອິດຂອງເດືອນທຳອິດນັ້ນ ຫຼັງຈາກໃຊ້ມາໄດ້ປະມານ 2 ອາທິດ ກໍເລີ່ມຮູ້ສຶກວ່າເຈັບ ປະດົງຄໍນີ້ປົວແລ້ວເຈັບແທ້ໆ ໃຊ້ຜະລິດຕະພັນຕົວນີ້ນີ້. ສະຫຼຸບວ່າມາໃຊ້ຜະລິດຕະພັນເຊນີຕິນພາຍໃນ 1 ຫາ 2 ອາທິດ ແລ້ວມັນຈະປະຕິກິລິຍາທຳລາຍພວກກົດຢູຣິກ ແລ້ວມັນເຈັບຫຼາຍຂຶ້ນກວ່າເກົ່າແມ່ນບໍ່? ແມ່ນແລ້ວ. ໂອ້ໂຫ ດັ່ງນັ້ນ ຊ່ວງເວລາທີ 1 ຫາ 2 ອາທິດມັນເຈັບແລ້ວ ຫຼັງຈາກນັ້ນແລ້ວມັນດີຂຶ້ນ ດີຂຶ້ນຈັ່ງໃດ? ເຈົ້າ ຫຼັງຈາກນັ້ນອາທິດໜຶ່ງຕໍ່ມາ ອາການເຈັບມັນກໍເລີ່ມທຸເລົາລົງ. ຖືວ່າອາທິດທີ 3 ແມ່ນບໍ່? ແມ່ນແລ້ວ. ໂດຍ ແລະ ໃນອາທິດທີ 4 ຮູ້ສຶກວ່າຕົວເອງຍ່າງຄ່ອງກວ່າເກົ່າ ແລະ ຕອນນັ້ນກໍຮູ້ສຶກວ່າຢາກກິນເຂົ້າ ກິນເຂົ້າໄດ້ຫຼາຍ ແລະ ທັງດີຄືຫຼັງແອວ ເຈັບຫຼັງເຈັບແອວທີ່ເຄີຍເປັນຜ່ານມາບໍ່ເຈັບ. ໂອ້ໂຫ ສຸດຍອດອີ່ຫຼີ. ແລະກໍຢາທີ່ເຄີຍເອົາຕິດຕົວມາ ກໍຖືວ່າວາງໄວ້ ຫຼືເຖິງຈະກິນກໍກິນໜ້ອຍໜຶ່ງທີ່ເອົາມາຄູ່ກັບຕົວນີ້ແມ່ນບໍ່? ແມ່ນແລ້ວ. ດັ່ງນັ້ນ ຢາກຈະຖາມພໍ່ອີກຄັ້ງໜຶ່ງວ່າ ຊ່ວງເວລາທີ່ພໍ່ກິນໜຶ່ງຊຸດ ແລ້ວພໍ່ສືບຕໍ່ກິນອີກຈັກເດືອນ ຫຼືຈັກຊຸດ ເຮັດໃຫ້ສຸຂະພາບດີຂຶ້ນ? ຫຼັງຈາກທີ່ກິນຊຸດໜຶ່ງໝົດເນາະ ແລ້ວຕົນເອງກໍໄດ້ມາກິນຕື່ມອີກປະມານສອງຊຸດນີ້ນະ. ກໍຖືວ່າ 1 ຫາ 3 ເດືອນ ຫຼືວ່າສາມຊຸດແມ່ນບໍ່? ແມ່ນແລ້ວ. ດັ່ງນັ້ນ ໃຫ້ພໍ່ຝາກຄວາມໝັ້ນໃຈວ່າໃຊ້ເວລາພຽງ 3 ເດືອນ ແລ້ວສຸຂະພາບທຸກມື້ນີ້ດີຢູ່ໃນລະດັບສ່ຳໃດ ຫຼືດີແບບໃດ? ຊັ້ນຂ້າພະເຈົ້າເນາະ ເປັນຄົນຜູ້ໜຶ່ງທີ່ມີອາຍຸແລ້ວ ຢາກຮຽກຮ້ອງມາຍັງທ່ານຜູ້ຊົມຜູ້ທີ່ມີພະຍາດເປັນປະດົງຄໍ ໂດຍສະເພາະຢາກໃຫ້ຫັນມາມອງເບິ່ງເຊນີຕິນ ເຊນີຕິນ ຈະຊ່ວຍທ່ານໄດ້ດີທີ່ສຸດ. ຂໍຢ່າ ຕ້ອງເປີດໃຈມາເບິ່ງເນາະ ມາເບິ່ງກ່ອນ ແລ້ວທ່ານຈະຕັດສິນໃຈ ແລະ ຈະຊ່ວຍເຮັດໃຫ້ຊີວິດຂອງທ່ານດີຂຶ້ນກວ່າເກົ່າ. ໂອເຄ ຖ້າຊັ້ນກ່ອນທີ່ຈະຈົບວິດີໂອນີ້ ດຽວພວກເຮົາໄປເບິ່ງຕົວຈິງ. ເພິ່ນວ່າ 10 ປາກເວົ້າບໍ່ເທົ່າຕາເຫັນ 10 ຕາເຫັນບໍ່ເທົ່າກັບເຮົາໄດ້ເບິ່ງຕົວຈິງ ໄດ້ທົດລອງ. ດັ່ງນັ້ນ ພວກເຮົາລອງມາເບິ່ງວ່າພໍ່ຂອງພວກເຮົາມີສຸຂະພາບດີຂຶ້ນແລ້ວຍ່າງໄດ້ແບບໃດ. ດຽວມາເບິ່ງນຳກັນ.